ບາຍດີ. ເອົ້າ ເຄື່ອງດື່ມ ເພີ່ມຍາມແລງໆນີ້ແຫຼະ. ຊິໄດ້ຄຶກຄັກແດ່ ເມືອດອກບໍ່ແຮງແນ່ເນາະ. ຊ່ຳມີນາງ ໂອ້ຍ ຊິເຮັດການບ້ານເບິດຄືນແຫຼະ. ມາເບິ່ງນຳກັນກ່ອນບາດນີ້. ໂອ້ ແລ້ວໄປ ແລ້ວໄປຂ້າງໜຶ່ງແລ້ວຕົວະນີ້. ພໍດີເດ້ບໍ່ອ້າຍ ບລັອກນັ້ນນະ ພໍດີເລີຍເນາະ. ໂອ້ ຄຸງນີ້ພໍດີເລີຍນີ້ ໃຄຢູ່ ເຂົາວ່ານັ້ນນະ. ຖ້າວ່າເຮົາບໍ່ເອົາເພີ່ມນະ ຈັກວ່າຊິຂາດປະຈັກ ແມ່ນບໍ່? ເອົາ M100 ເອົາ M100 ກ່ອນ. ໂດຍ ໂດຍ ໂດຍ. ພໍດີເນາະ ໄມ້ເຊື້ອລາເນາະ ພໍດີ ໃຄຢູ່. ໂອ້ ຮ້ານນີ້ກໍແລ້ວແລ້ວນີ້ເນາະ. ຄັກແລ້ວນີ້. ພໍດີນີ້ ຊ່ອງລະບາຍລົມ ຈົ່ງໄວ້ສອງຊີກພໍດີ. ຮ້ານນີ້ນຳແດ່. ພໍດີລະ ໃຫ້ມັນ ແມ່ນ ມັນຈັ່ງບໍ່ອູດບໍ່ອົບບໍ່ເອົ້າແດ່. ຄັກແລ້ວ ມີແຕ່ວ່າຈັ່ງຊັ້ນ. ໄປພີ່ນ້ອງ ມາບາດນີ້ ບໍ່ເວົ້າຫຼາຍໃຫຍ່ຫ່າງເນາະ ຂໍໂທດຂໍອະໄພນຳຫຼາຍໆເດີພີ່ນ້ອງເດີ. ພໍດີທາງບ່າວຕູນກໍມາແບບກະທັນຫັນແດ່ໜ້ອຍໜຶ່ງ ພໍດີວ່າເນາະ ກະຂຶ້ນມາກັບບ່າວຊຽງ ແລະ ບ່າວໄດພີ່ນ້ອງ ສາມຄົນ. ພໍດີຍ່າງໄດ້ແດ່ໜ້ອຍໜຶ່ງ ທາງບ່າວຕູນກໍມາໂລດ ຢ້ານວ່າຊ່າງເພິ່ນຖ້າບານປະຕູ ທາງບ່າວຕູນກໍຂຶ້ນມາສັ່ງກ່ອນ. ແຕ່ວ່າຂຶ້ນມາເມື່ອກີ້ນີ້ແວະເຂົ້າໄປສັ່ງແລ້ວລະ ພໍດີວ່າຖາມເພິ່ນວ່າໄດ້ໄວບໍ່ວ່າຊັ້ນ ກໍປະມານອາທິດໜຶ່ງວ່າຊັ້ນ. ຖ້າວ່າຖືກຊ່ວງເຮັດບານແດ່ກະຊິບໍ່ດົນ ປະມານສອງສາມມື້ວ່າຊັ້ນ. ກະພໍດີທາງບ່າວຕູນກໍຂຶ້ນມາສັ່ງໃຫ້ເປັນທີ່ຮຽບຮ້ອຍເນາະ. ດຽວເຂົ້າໄປເບິ່ງກ່ອນບາດນີ້ພີ່ນ້ອງເອີຍ. ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງ ສຳບາຍດີເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງປະທານປ້ອງ Channel ຄືເກົ່າເດີພີ່ນ້ອງເດີ. ພົບເຈີກັນເນາະ ພີ້ແຫຼະ ເຮືອນນ້ອງໄຊເພິ່ນ ມາເບິ່ງກ່ອນບາດນີ້. ປາໂທ້ ມາມື້ນີ້ແລ້ວຮຽບຮ້ອຍເນາະ ອັດປົງອັດແປ້ນ ເຫັນໂບກເຫັນສາບລະບາດນີ້ ຈວດຈາດຈວດຈາດຢູ່. ລົງຕັ້ງແຕ່ວັນທີ 28 ທາງບ່າວຕູນກໍໄດ້ ແຕ່ວ່າຍັງດີ ແຕ່ວ່າໄດ້ສັ່ງເຄື່ອງສັ່ງຂອງມາໄວ້ໃຫ້ເພິ່ນ. ຍັງເຫຼືອແຕ່ບານປະຕູນັ້ນແຫຼະພີ່ນ້ອງ ກັບພວກບານຜົງບານພັບເນາະ. ດຽວທາງບ່າວຕູນກໍຊິພະຍາຍາມເລັ່ງໃຫ້ມັນທັນ ຢ້ານວ່າເພິ່ນພ້າວຫັ້ນນະພີ່ນ້ອງເອີຍ. ຢ້ານວ່າເພິ່ນພ້າວເພິ່ນຫຍັງແຫຼະ ໄປເຮືອນພໍ່ຕູ້ແຂວບ້ອງນັ້ນເນາະ ເພາະວ່າຖ້າເອົາຊ່າງຊຸດໄອ້ແຫຼະເພິ່ນນີ້ແຫຼະ ທາງນັ້ນກໍໄດ້. ເພາະສະນັ້ນແລ້ວລະ ຢ້ານມັນເສຍເວລາ ເວລາ ທາງບ່າວຕູນກໍເລີຍ ເອົ້າ ມັນພໍໄປໄດ້ ທາງບ່າວຕູນກໍໄປ ເພາະວ່າຊຶ່ງທາງບ່າວຕູນກໍບໍ່ຄ່ອຍມັກຢູ່ຢູ່ແລ້ວນະພີ່ນ້ອງເອີຍ. ເຈັບຊ່ຳໃດຊ່ຳໜຶ່ງກໍໄປບ່າວຕູນນະ ນອກຈາກວ່າໜັກອີ່ຫຼີ ທາງບ່າວຕູນຈັ່ງບໍ່ໄປ ຄືເຫັນແຫຼະເນາະ. ເອົາ ຈັ່ງໃດກໍຂອບບຸນຂອບຄຸນ ຂອບອົກຂອບໃຈຫຼາຍໆ ພໍ່ແມ່ພີ່ນ້ອງທີ່ເຂົ້າມາເປັນກຳລັງໃຈ ແລະກໍສົ່ງກຳລັງແຮງໃຈໃຫ້ໂດຍຕະຫຼອດມາເນາະ ຕະຫຼອດມາວ່າຊັ້ນ ຕະຫຼອດມາພີ່ນ້ອງເອີຍ. ຂອບບຸນຂອບຄຸນຫຼາຍໆເດີພີ່ນ້ອງເດີ. ໄປ ດຽວເຂົ້າໄປເບິ່ງໄປຊົມນຳກັນອີກເທື່ອໜຶ່ງພີ່ນ້ອງເອີຍ. ກະປຽວໄປແດ່ໜ້ອຍໜຶ່ງແຫຼະ. ອຶບ ໂອ້ຍ ກຳລັງເຮັດພໍຢູ່ບໍ່ ພວກປູນພວກຫຍັງເພິ່ນເນາະ. ໂຕ ເອົ້າ ບ່າວຕູນ ເຈົ້າ ຫຍັງ ຂ້ອຍເຫັນໃນຄລິບຄືໄປໂຮງໝໍໄປເຮັດຫຍັງ? ຮະ? ເຫັນໃນຄລິບຄືໄປໂຮງໝໍໄປເຮັດຫຍັງ? ເອົ້າ ຕີນເປັນຫຍັງນະ? ສະບາຍດີລະ. ໂດຍ ສະບາຍດີລະ. ຈັກມັນເປັນຫຍັງ ມັນຍ່າງລຸໂພດ ມັນຍ່າງລຸໂພດ ມັນກໍເລີຍເອັນມັນບວມ. ໂດຍ. ເສັ້ນມັນພິກ. ຂໍ້ເທົ້າບວມນີ້ແຫຼະນະ ດຶງຢູ່. ໂດຍ. ຍັງດີ ຍັງຍ່າງໄດ້ເດ້ມື້ນີ້. ໂດຍ. ມື້ວານນີ້ໄປບໍ່ເປັນເລີຍ ມື້ວານນີ້. ຮຽບຮ້ອຍ ກໍເລີຍວ່າໄຄແດ່ ກໍເລີຍເອົາຂຶ້ນມາກ່ອນ ວ່າຢ້ານວ່າ ນີ້ແຫຼະ ທາງອ້າຍເພິ່ນ ຢ້ານອ້າຍເພິ່ນຖ້າພວກບານປະຕຸງປະຕູແຫຼະ ກໍເລີຍຂຶ້ນມາສັ່ງໃຫ້ກ່ອນ. ໃສພໍ່ເຈົ້າໄປໃສນະ? ໄປເອົາລົດເຮົາຢູ່ວຽດ. ເອົ້າ ລົດເຈົ້າ? ລົດເຈົ້າມັນເປັນຫຍັງ? ບໍ່ໄດ້ເປັນຫຍັງ ເພິ່ນປະຢູ່ພຸ້ນ. ເອົາ ເພິ່ນປະຢູ່ພຸ້ນ. ເປັນຫຍັງຄືເບໃຫ້ນະ? ໂອ້ ອີຫຼ້າ ເປັນຫຍັງຄືເບໃຫ້? ບໍ່ມີໃຜຫຍອກເພິ່ນບໍ່? ຕາຍແລ້ວນີ້ເນາະ. ບໍ່ ເປັນຫຍັງ? ຢູ່ຊື່ໆກໍເບໃຫ້ເບຫົວບາດນີ້. ບໍ່ໄດ້ໄປຮຽນບໍ່ມື້ນີ້? ບໍ່ ເພິ່ນບໍ່ໄດ້ໄປຮຽນ ແຕ່ມື້ວານນີ້ແຫຼະເພິ່ນພັກ. ເອົ້າ ວັນຈັນໄປໂຮງຮຽນຄືເກົ່າ. ຄືຈັ່ງວ່າພັກດຸແທ້? ເຮົາກໍບໍ່ຮູ້ນຳເຂົາເຈົ້າເດ້. ມັນຊິໄດ້ສອນໄດ້ເສັງຂຶ້ນຫ້ອງຂຶ້ນໃນຢູ່ບໍ່ບາດນີ້? ເຮົາກໍບໍ່ຮູ້ຄືກັນແຫຼະ ຄູວ່າພັກເຮົາກໍພັກ. ພັກ 15 ມື້ພຸ້ນ. ໂທ້ ຮຽນສອງມື້ ພັກສີ່ມື້ ຮຽນສາມມື້ ຮຽນສາມມື້ ຮຽນວັນພຸດເດ້. ວັນພຸດ ວັນພະຫັດພັກ ວັນສຸກພັກ ວັນເສົາພັກ. ບໍ່ແມ່ນວັນເສົາມັນກໍພັກຢູ່ແລ້ວ. ມັນແນວມັນອັນນັ້ນ ເລື່ອງປົກກະຕິຫັ້ນນະ. ກໍມັນນີ້ນະ ພັກມື້ຮຽນ ເນາະ ພາຜູ້ບ່າວອີກ. ຫາແຕ່ຍັງນ້ອຍໆ ເປັນຄອບຄົວເລີຍ. ຕົວໃດງາມຕົວໃດຫຼໍ່ ເລືອກເອົາເລີຍເນາະ ເລືອກກ່ອນ. ຕາຍ ສ້າງ ໃຫຍ່ເອົາເລີຍ ສ້າງວ່າແທ້ບາດນີ້. ບໍ່ແລ້ວ ໃຫ້ມັນໃຫຍ່ກ່ອນ ຊິເອົາຍັງນ້ອຍ. ໃຫຍ່ ກໍຢູ່ 2-3 ປີພຸ້ນແຫຼະ ເນາະ ກໍຢູ່ຊິພາເອົາເລີຍ ລູກຜົວກໍໄດ້ເນາະ ໃຫ້ໃຫຍ່ກ່ອນແຫຼະ. ເອົາເຮັດຫຍັງ ເອົາຕັ້ງແຕ່ນ້ອຍ. ເອົາໃຫ້ເພິ່ນເຖົ້າ. ໃຜຊິພາເອົາເນາະ ເຮົາປະເຮືອນບໍ່ໄດ້. ເອົາ ແນວມັນແຫຼະ ເອົາຂະໜົມມາ ຊື້ມາຕ້ອນເນາະ. ໂດຍ ເອົາ ດຽວເອົາ M100 ໃຫ້ຊ່າງ ໃຫ້ຊ່າງກ່ອນ. ໂອ້ ແລ້ວຮຽບຮ້ອຍແລ້ວບໍ່ ທາງຮ້ານນັ້ນນະ? ເອົາ ສະບາຍດີເດີ ເດີ ສະບາຍດີ. ເອົ້າ ເຄື່ອງດື່ມ ເພີ່ມຍາມແລງໆນີ້ແຫຼະ. ຊິໄດ້ຄຶກຄັກແດ່ ເມືອດຽວພໍແຮງແນ່ເນາະ. ໂອ້ຍ ຊິເຮັດການບ້ານເບິດຄືນແຫຼະ. ມາເບິ່ງນຳກັນກ່ອນບາດນີ້. ໂອ້ ແລ້ວໄປ ແລ້ວໄປຂ້າງໜຶ່ງແລ້ວຕົວະນີ້. ພໍດີເດ້ບໍ່ອ້າຍ ບລັອກນັ້ນນະ ພໍດີເລີຍເນາະ. ໂອ້ ຄຸງນີ້ພໍດີເລີຍນີ້ ໄຄຢູ່ ເຂົາວ່ານັ້ນນະ. ຖ້າວ່າເຮົາບໍ່ເອົາເພີ່ມນະ ຈັກວ່າຊິຂາດປະຈັກ ແມ່ນບໍ່? ເອົາ M100 ເອົາ M100 ກ່ອນ. ໂດຍ ໂອ້ ຮຽບຮ້ອຍແລ້ວ ຝັ່ງໜຶ່ງນີ້ ຂ້າງນີ້ກໍແລ້ວລະ ມຸມໜຶ່ງນີ້ ມຸມນີ້ນຳແດ່. ຍັງບໍ່ທັນແຫ້ງປານໃດເນາະ. ບາດກໍ່ແລ້ວບັກໃຫຍ່ນີ້ເນາະ ຄັກແນ່ອີ່ຫຼີນີ້ ພໍດີງາມຊ່ຳນີ້ພີ່ນ້ອງ. ເພາະວ່າເວົ້າບໍ່ຊ່າງ ອະນາຄົດຂ້າງໜ້າເນາະ ເທື່ອມີເງິນມີຄຳ ແລ້ວກະຊື້ເຄື່ອງຊັກຜົງຊັກຜ້າເອົາໄວ້ຕັ້ງໄວ້ຢູ່ແຈນີ້ ປັ່ນຕວດຕວດຢູ່ນີ້ກໍ ໂອ້ ຄັກເລີຍເດ້ນີ້. ໂຖຫ້ອງນ້ຳນະແມ່ນຫັ້ນເນາະ ໝ່ອງນັ່ງເນາະ. ໃສ່ໝ່ອງຫັ້ນ ໄດ້ຊິກໄປຫັ້ນແນ່ໜຶ່ງກໍແມ່ນໄວ້ຖັງນ້ຳ ຫຼືຊິກໍ່ເຮັດແອ່ງກໍໄດ້ຄືກັນ ຖ້າບໍ່ໃຊ້ຖັງຫັ້ນເດ້ ເພາະວ່າພື້ນທີ່ມັນກວ້າງເດ້ພີ່ນ້ອງ. ນີ້ ຖືວ່າໂລ່ງ ໂລ່ງຄັກປານຫຍັງ ຄັກຢູ່. ຕົ້ນຍາງພິເສດ. ຮະ? ຕົ້ນຍາງພິເສດ. ໂອ້ຍ ອ້າຍເອີຍ ບາດມັນຊິເປັນ ເຈົ້າກໍເບິ່ງກ່ອນນະ ບວມດຶງໆຢູ່. ໂອ້ ນີ້ແຫຼະຍັງໄຄນີ້. ນີ້ຍັງຍ່າງໄດ້ ມື້ວານນີ້ເຮົາຍ່າງບໍ່ໄດ້ເລີຍ ມື້ວານນີ້ ໄປບໍ່ເປັນເລີຍ. ມັນຂຶ້ນຈະເຈັບ ມັນກໍເຈັບ ລົ້ມເຮົາກໍບໍ່ໄດ້ລົ້ມໃດ ຍ່າງຜະລິກກໍບໍ່ໄດ້ຜະລິກ ແຕ່ວ່າມັນຂຶ້ນຈະບວມ ມັນກໍບວມ. ກໍຊິວ່ານັ້ນນະ ຫາກຢ້ານເປັນ ບ້ານເຮົາເອີ້ນເປັນຫຍັງ ເພິ່ນເອີ້ນນະ ເປັນປະຫຼົງຂໍ້ໃຊ່ປະ? ແມ່ນ. ມັນບວມນີ້ ນີ້. ໂອ້ ບວມໄປເລີຍ. ອັນນີ້ຍັງມັນຍຸບລົງໃຫ້ຫຼາຍໆ ມື້ວານນີ້ແລງ ມື້ວານນີ້ ຄືມັນຊິແຕກນີ້. ຍ່າງບໍ່ໄດ້ເລີຍ ພໍໄດ້ລູກຊາຍນະໂຈມໄປໂຮງໝໍມື້ວານນີ້. ໂອ້ຍ ຕາຍໆ ແນວນີ້ວ່າ ຜູ້ໃດຈົມນະບ່າວ? ຮະ? ນ້ອງທີໜຶ່ງ. ໄປບໍ່ວ່າຊັ້ນ ປະຄອງໄປມື້ວານນີ້. ພໍໄດ້ໃຫ້ທາງແມ່ເພິ່ນລະຂັບລົດໄປສົ່ງ ຂັບບໍ່ໄດ້ເລີຍມື້ວານນີ້ ບໍ່ໄດ້ໃກ້ເລີຍ ຂັບລົດຈັກບໍ່ໄດ້ ໃຫ້ເພິ່ນໄປສົ່ງໃຫ້ມື້ວານນີ້. ກໍເລີຍມື້ນີ້ໄຄແນ່ ພໍດີວ່າທາງບ່າວຊຽງຂຶ້ນມາວ່າຊັ້ນ ທາງອັນເຮົາກໍເລີຍຂຶ້ນມາແລ້ວ ມາສັ່ງບານປະຕູແລ້ວໃຫ້ ເພິ່ນບອກວ່າປະມານທິດໜຶ່ງ. ຖ້າບໍ່ຊັ້ນກໍຊິໄວຢູ່ ກ່ອນໜ້ານັ້ນກໍມີວ່າຊັ້ນ ສ່ວນໃຫຍ່ປະມານ 3-4 ມື້ຫັ້ນນະ. ມ່ວນບໍ່ບຸນບັ້ງໄຟບໍ່? ຮະ? ມ່ວນບໍ່ບຸນບັ້ງໄຟ? ໂອ້ ກະຄຶກຄື້ນຢູ່. ບໍ່ມ່ວນກໍບຸນແຫຼະເນາະ. ຄັກເຕີບຢູ່ ມ່ວນຢູ່ ແຕ່ວ່າເສຍແຕ່ບໍ່ມີລຳໂພງຫັ້ນແຫຼະມາລົງ. ໂດຍ ສະບາຍເຕັ້ນບໍ່? ຮະ? ສະບາຍເຕັ້ນບໍ່? ບໍ່ ບໍ່ໄດ້ເຕັ້ນ. ໂອ້ ຄັນໄປເຕັ້ນນີ້ແຮງໜັກແລ້ວເວາະ. ບວມຄັກອີ່ເດ້. ຮະ? ບວມຄັກອີ່ເດ້. ຄັກບໍ່? ອັນນີ້ຍັງຊ່ຳນີ້ນີ້ນະ. ຂໍໂທດຫຼາຍໆ ພີ່ນ້ອງເອີຍ. ໄຄແລ້ວບໍ່? ໄຄແນ່ ພໍໄດ້ແປະໄດ້. ກວ້າງບໍ່ທາງໜ້າ? ເບິ່ງ ມາເບິ່ງພີ້ກ່ອນ. ພຸ້ນແຮງກວ້າງ. ພໍດີເນາະ ໄມ້ເຊື້ອລາເນາະ ພໍດີ ໄຄຢູ່. ໂອ້ ຮ້ານນີ້ກໍແລ້ວແລ້ວນີ້ເນາະ. ຄັກແລ້ວ. ພໍດີນີ້ ຊ່ອງລະບາຍລົມ ຈົ່ງໄວ້ສອງຊີກພໍດີ. ຮ້ານນີ້ນຳແດ່. ພໍດີລະ ໃຫ້ມັນ ແມ່ນ ມັນຈັ່ງບໍ່ອູດບໍ່ອົບບໍ່ເອົ້າແດ່. ຄັກແລ້ວ ມີແຕ່ວ່າຈັ່ງຊັ້ນ ດຽວໄປແລ້ວເຮົາຊິຊື້ອັນອຸປະກອນບານພັບນີ້ເດີ. ດຽວໃຫ້ເຈົ້າເອົາເຂົ້າຖ້າ ຢ້ານວ່າ ຖ້າວ່າຊິຖ້າບົງໃຫຍ່ນີ້ ອັນບານໃຫຍ່ນີ້ ຢ້ານວ່າມັນຫຼົນໂພດ. ແມ່ນ ຢ້ານວ່າໃຫ້ເຈົ້າ ມື້ອື່ນກໍແລ້ວໂບກ. ຖ້າວ່າເຈົ້າໂບກຕົວນັ້ນແລ້ວ ແມ່ນ ແລ້ວມາຕິດຕົວນີ້ກ່ອນກໍໄດ້. ກໍຕັ້ງໄວ້ເລີຍ ລົງທໍ່ລົງຫຍັງເລີຍ. ແມ່ນ ລົງທໍ່ລົງຫຍັງຫັ້ນແຫຼະ ຖ້າອ້າຍ ນີ້ລະ ອັນກ່ຽວກັບພວກທໍ່ພວກຫຍັງນີ້ ຄົບໄປແລ້ວເຫຼືອວະ? ບໍ່ມີຕົວໃດຂາດບໍ່? ບໍ່ມີແລ້ວ. ບໍ່ມີເນາະ. ແມ່ນ ຝາບໍ່ມີ ແລ້ວ ຝາປິດກໍມີແລ້ວ ມີແລ້ວ ທໍ່ກໍມີແລ້ວ ແລ້ວກໍຫົວສ້ວມກໍຊື້ມາໃຫ້ແລ້ວ. ຖ້າວ່າມັນຂາດໃນສ່ວນໃດບອກເຮົາເດີ. ລະບ່າວມານຳອາຈານລາວບໍ່? ບໍ່ໄດ້ລະ ມາກັບບ່າວຊຽງ. ອໍ ມາກັບບ່າວຊຽງ. ໃນຮ້ານນີ້ກໍເນາະ ໂບກຮຽບຮ້ອຍ ຄັກແລ້ວ ຄຸງພຸ້ນພໍດີ ຖືວ່າປິດໄປເລີຍ. ເຮີ້ຍນາງ ຮ້ອນເລີຍ. ກວ້າງຄັກພີ່ນ້ອງເນາະ ຖືວ່າໂອເຄລະ ນີ້ກໍໄດ້. ເວລາເຮັດຢູ່ເຮັດກິນ ຫຼືວ່າໂນ່ນນີ້ນັ້ນ ກໍເປີດປະຕູອອກ. ນຳຄອນຄຳເນາະ ນຳຄອນຄຳເນາະ. ເສື້ອນີ້ມັນເຈັບເບິ່ງເປັນລາຍນະ ເຮົາໃສ່ເສື້ອ ສະແດງວ່າຢ້ານມັນບໍ່ພໍ ທາງປະຕູນກໍໄດ້. ຮັດໂພດ. ກໍບອກເພິ່ນຢູ່ພີ່ນ້ອງ ສັ່ງຄວາມຢູ່ ຖ້າວ່າບໍ່ພໍໃນສ່ວນໃດ ໃຫ້ໂທມາບອກເດີວ່າ. ເບິ່ງ ຕຶງໆ ເອົາລະ ບາດນີ້ໃກ້ຊິໄດ້ໃຊ້ຫ້ອງນ້ຳຫ້ອງໃນລະ. ເອີນາງ ມາເບິ່ງດ້ານນອກກ່ອນຈັກໜ້ອຍໜຶ່ງ. ເປັນແນງແນວນີ້. ຢ່າ ຢ່າ ອາຍ. ທີແລກວ່າ ບ່າວຕູນວ່າຊິໃຫ້ອັດເບິດ ຄິດໄປຄິດມາໂດດ ໂອ້ຍ ຖ້າອັດເບິດນີ້ແຮງມືດວ່າ ຄວັນຜົງຄວັນໄຟກໍຊິບໍ່ອອກອີກວ່າ. ບ່າວຕູນກໍເລີຍຄິດວ່າ ເອົ້າ ຢ່າງໜ້ອຍກໍຈົ່ງໄວ້ໃຫ້ມັນມີຊ່ອງລົມອອກແດ່ວ່າ ຄວັນໄຟຊິໄດ້ອອກວ່າ. ນີ້ແຫຼະ ປະມານນີ້ແຫຼະ. ນີ້ດ້ານ ຕົງນີ້ດ້ານດັງຕົວນີ້ພີ່ນ້ອງ ຈົ່ງໄວ້ ຊີກໄວ້ແນວນີ້. ສີນີ້ກໍໃສ່ໃຫ້ຄົບເລີຍ. ມີແຕ່ວ່າບ່າວຕູນຊິໄປຊື້ໂຕບານພັບ ໂຕປະຕູໜ້າຕ່າງມາໃຫ້ກ່ອນ ໃຫ້ລາວຕິດຖ້າບານພັບ ແລ້ວກະພວກກອນ ແລ້ວກະໂຕຈັບຫັ້ນ ແລ້ວກະຊິຊື້ມາເພື່ອໂຕໃຫຍ່ເລີຍ. ດຽວບ່າວຕູນຊິຈັດແຈງມາໃຫ້ ເພື່ອເປັນການບໍ່ເສຍເວລາ. ມື້ອື່ນນີ້ກໍແລ້ວແຫຼະ ລາວວ່າ ສາບໂຕນີ້ ແລ້ວຊິເອົາທໍ່ລົງ. ເດີນມານີ້ລະ. ປູນພໍຢູ່ບໍ່ອ້າຍ? ພໍເນາະ. ຍັງສາມເປົາ. ໄຄຢູ່ ຄັນມັນພໍ ບໍ່ພໍລະບອກເຮົາ ເຮົາຊິຊື້ມາເພີ່ມອີກ. ບໍ່ພໍປະມານເປົາໜຶ່ງ. ແຕ່ວ່າເຮັດໄປເບິ່ງກ່ອນເນາະ ເຮັດໄປເບິ່ງກ່ອນ. ປັ້ນອີກ ມື້ນີ້ກໍແມ່ນຄ່ຳແລ້ວພໍດີນະນີ້ເນາະ ໂຕນີ້ເນາະ. ໄປອັນເຮັດອັນຕັ້ງເຮືອນນີ້ແມ່ນແລ້ວໂຕນີ້ກ່ອນບໍ່? ເຮືອນປະຕູອັນແຂວບອງເພິ່ນນະ. ແຂວບອງ. ທາງນັ້ນກໍຫາມື້ຫາວັນ ແລ້ວກໍແມ່ນລົງມືໂລດທາງນັ້ນເນາະ. ສອງຄົນນີ້ບໍ່? ສາມຄົນ. ໃຜແດ່ນະ? ອໍ ບໍ່? ວ່າໄປຍໍເຮືອນເພິ່ນນັ້ນ ໄປຈິດ ເຮົາກໍຂາດເລີຍ ຄັນວຽກຢູ່. ບໍ່? ແມ່ນ. ອໍ ຍໍເຮືອນເພິ່ນ. ມື້ເລີຍວັນນີ້. ບໍ່ເປັນຫຍັງເນາະ ເຮົາກໍຊ່ອຍກັນໄປນັ້ນແຫຼະ ທີ່ເພິ່ນທີ່ໂຕ. ນະບ່າວ. ໂດຍ. ເຮືອນໃຜ ເຮືອນປະຕູເຈົ້າບໍ່? ປະຕູເລຍບໍ່? ນັ້ນແຫຼະ. ປະຕູເລຍ ວ່າປະຕູເລຍແຫຼະ ປະຕູເຈົ້າບໍ່? ອ້າວ ເຮົາບໍ່ຮູ້ ກໍລາວແຂວບອງ. ອ້າວ ນັ້ນ. ລາວໄປຫຼິ້ນຊາວລາວວ່າ ແຂວລາວໄປຫຼິ້ນຊາວລາວວ່າ. ຖາມລາວແຫຼະ ຖາມມຶງກວ່າບໍ່ເຊື່ອນະ ໄປຫຼິ້ນຊາວລາວວ່າ ແຂວລາວ. ແຂວໄປຫາກິນແຫຼະ ແຂວໄປຫຼິ້ນຊາວລາວວ່າ. ສ້າງຄືກັນເດ້ ສ້າງ ອັນນີ້ນ້ອງ ອັນນັ້ນອ້າຍນັ້ນ. ອ້າຍໄປ ໂອ້ຍ ຂີ້ງໍ້ເດ້ ບັດເພິ່ນໄປອັນເຮັດເຮືອນປະກົບກັນນີ້ເນາະ. ຊິໄດ້ຫົວຂວັນກັນຢູ່ດອກພີ່ນ້ອງເອີຍ. ດຽວບ່າວຕູນຊິໃຫ້ເພິ່ນຍິ້ມແຂ່ງກັນຢູ່. ມັນແຂ່ງກັນແຫຼະ. ສູ້ປະຕູເລຍບໍ່ໄດ້ດອກ. ເນາະ ຊິໃຫ້ອັນຍິ້ມແຂ່ງກັນຢູ່. ແມ່ນ ນ້ອງໄປຕາມຫຼັງນ້ອງ ຢູ່ໄປກ່ອນນັ້ນ. ຄັກໄດ໋ພີ່ນ້ອງເອີຍ ໄປຫາລາວນັ້ນກໍໄດ້ ອາລົມດີຕະຫຼອດເນາະ. ກິນເຂົ້າແລ້ວບໍ່? ກິນແລ້ວ. ໄດ້ຫຍັງກິນ? ກິນກະຫຼ່ຳປີ. ກະຫຼ່ຳປີ? ເອົາມາແຕ່ໃສກະຫຼ່ຳປີ? ຜັກກະຫຼ່ຳປີຊື້. ກິນໜໍ່ຂົມກັບໜໍ່. ຍັງບໍ່ເບິດບໍ່? ບໍ່ ຫາກະເພິ່ນຝາກມາໃຫ້. ໃຜຝາກມາອີກນະ? ໜໍ່ລັດກັບໜໍ່ຂົມ. ໜໍ່ລັດໝົດແລ້ວ ໜໍ່ໂຕເພິ່ນວ່າແຊບກວ່າໝູ່ນະ. ອັນນະ ແຕ່ໄດ້ນ້ອຍກວ່າໝູ່. ບັດແນວອັນແຊບເພິ່ນວ່າກິນເບິດປະເລີຍ. ໜໍ່ລັນໄດ້ແຊບ. ອ້າຍ ນ້ອງວ່າເຄີຍກິນບໍ່ໜໍ່ລັນ? ຮະ? ນ້ອງວ່າເຄີຍກິນບໍ່? ເຄີຍກິນຢູ່ຄັ້ງໜຶ່ງ. ແຊບໆ ອັນນີ້. ແມ່ນ. ໂອ້ ຂ້ອຍມັກອີ່ຫຼີ. ແຊບໄດ໋ໜໍ່ລັນນະ ສຸດແລ້ວພີ່ນ້ອງເອີຍ. ຂ້ອຍຢາກ ແຕ່ວ່າທາງພີ້ນັ້ນບໍ່ມີ. ບໍ່ມີ. ສ່ວນຫຼາຍມີແຕ່ຢູ່ພຸ້ນ. ທາງພີ້ມີແຕ່ອັນນັ້ນ ໜໍ່ຂົມ. ໜໍ່ລັນກໍມີຢູ່ຫວຽດພຸ້ນ ໜໍ່ຂົມກໍມີຢູ່ຫວຽດ. ບໍ່? ຢູ່ຫວຽດຊະມີ. ໜໍ່ຂົມກໍຍັງຢູ່ບໍ່? ໜໍ່ຂົມ ໜໍ່ຂົມໃສ ກໍຍັງແຫຼະ. ຍັງຢູ່. ໂດຍ. ຫວານຢູ່ບໍ່? ຂົມ. ຂົມແຮງກໍດີນະ. ກິນບໍ່? ເບິ່ງຂ້ອຍຊິເອົາລົງໃຫ້ກິນເດີ. ວ້າ ນີ້ເຂົ້າ. ຕາຍ ບາດນີ້ ມັນຊິບໍ່ອັນສົ້ມປາກອີກບໍ່ບາດນີ້ພີ່ນ້ອງເອີຍ? ແນ່ນອນ. ທາງອ້າຍຊ່າງກິນແລ້ວ ຮຽບຮ້ອຍແລ້ວບໍ່ ໜໍ່ຂົມນະ? ອ້າຍ ແຊບຢູ່ບໍ່? ເອົາແຕ່ຜູ້ມັກກໍດີນີ້ເນາະ. ບໍ່ເຄີຍກິນຈັກເທື່ອ. ບໍ່? ສຳຄັນກັບຫວາຍເນາະ. ເພາະເຮົາວ່າໜັກກວ່າຫວາຍອີກເດ້ ເອົາຄັກໆກັນນະ ຂົມໜັກກວ່າຫວາຍອີກ. ແລ້ວແຕ່ຜູ້ມັກຄືວ່າແຫຼະເນາະ ຄັນຜູ້ໃດມັກຂົມນີ້ແມ່ນແຊບ. ແມ່ນ ສ່ວນຫຼາຍນະ ທັງພຸ້ນນະເອີຍ. ມັນຄືກັນກັບໄມ້ໄລ່ບໍ່? ຮະ? ມັນຄ້າຍໆຄືກັນ ແບບວ່າ ບໍ່ຮູ້ວ່າທາງເໜືອພຸ້ນຊິມີຢູ່ບໍ່ ໜໍ່ໄມ້ໄລ່ນະ ຢ້ານບໍ່ມີຄືກັນບໍ່ຈັກ. ຕ່ວ່າຢູ່ທາງພີ້ນັ້ນບໍ່ມີໜໍ່ຂົມມັນນະ ຫາຍາກພີ່ນ້ອງເອີຍ. ແຕ່ວ່າເປັນອາຫານພື້ນບ້ານ ອາຫານຫຼັກເພິ່ນເດ້ນະ ທາງພຸ້ນນະ ໜໍ່ຂົມນີ້ ຖາມນ້ອງດາວນີ້ກໍໄດ້. ຕົ້ມບໍ່? ໂດຍ. ເຂົ້າຍັງ ແມ່ນຫຍັງ ເອົາຈິລໍມາໃສ່ນີ້? ເອົາ ບໍ່ແມ່ນຈິລໍເນາະ ແມງຈັກຈັ່ນນີ້ເນາະ. ແບບນ້ອງໄປຫາ. ເອີ ໃຜໄປຫາ? ເຂົ້າມີແຕ່ສ່ຳນີ້ ຍັງບໍ່ທັນໄປເອົາເລີຍ. ໂອ້ ບໍ່ເປັນຫຍັງ ລະບ່າວກິນມາແຫຼະ. ອ້າວ ມີແຕ່ລະບ່າວຊິຊີມມັນໜໍ່ນີ້ແລ້ວ. ຕົ້ມບໍ່? ເອີ ມາແມ່ອ້າຍເນາະ ມາຊີມກັນອີກຄັ້ງດູຫາ. ມາເບິ່ງ. ແລ້ວບ່າວໂຕນຊິໄປບ້ານດົງບໍ່? ຮະ? ບ່າວໂຕນຊິໄປບ້ານດົງບໍ່? ວ່າຊິຂຶ້ນພຸ້ນນາຍ. ອັນໂຕນັ້ນບໍ່? ເອົາຈັກອັນ? ເອົາຫ້າເລີຍ. ຫ້າອັນເນາະ ຟອງນ້ຳ. ໂອເຄ ໂອເຄ ດຽວເຮົາຈັດແຈງມາໃຫ້. ດຽວຊິແວະເຂົ້າໄປຊື້ພ້ອມມັນນັ້ນແຫຼະ ໂຕພວກບານພັບມັນແຫຼະ. ລະບ່າວກິນບໍ່ໄດ້. ເປັນຫຍັງ? ຮະ? ມັນເປັນໜໍ່ຂົມ ຄ້າຍໆກັບໜໍ່ໄມ້ນີ້ແຫຼະ. ກິນແລ້ວຢ້ານມັນຜິດ ອັນ ຂໍ້ລະບ່າວນີ້ ຂໍ້ຕີນນີ້. ບໍ່ນາ. ວ້າຍ ຢ່າຊິເວົ້າ. ຊິມາຫາຕົວະຄົນເຖົ້າກິນໃຫ້ມັນຜິດແຫຼະ ບໍ່ໄດ້ດອກ. ຢາກຢູ່ໃດ໋ພີ່ນ້ອງ ເພິ່ນກໍຍັງວ່າ ໂອ້ຍ ແຕ່ວ່າຄະລຳໄດ້ນັ້ນ ຄະລຳພວກໜໍ່ໄມ້ເດີວ່າຊັ້ນ ສັດປີກ ຢ້ານເປັນໂລກເກົາ. ນີ້ ນີ້ກໍຄະລຳ. ໃສ ຈິລໍນະ? ເອີ ບໍ່ແມ່ນຈັກຈັ່ນນັ້ນບໍ່? ບໍ່ ຄະລຳບໍ່ໄດ້ດອກ ຈັກຈັ່ນນີ້ຊີມຢູ່. ກິນໂຕນີ້ ຊີມເບິ່ງກ່ອນ. ເຈົ້າບໍ່ໄປຫານະ? ນ້ອງ. ນ້ອງ? ອ້າວ ໃສວ່າ ຂ້ອຍວ່ານ້ອງເມື່ອກີ້ນີ້ ໂອ້ຍ ລະວ່ານີ້. ຄືແຊບຢູ່. ບໍ່ໄດ້ກິນດົນແລ້ວພີ່ນ້ອງເອີຍ. ກິນລະ ກິນອີກ. ໄປເຮັດໄດ້ໃດເອົານີ້ນະ? ຮະ? ຈັບເອົາລະ ກາງເວັນ ໄປ ເອົາ ກາງຄືນຊິໄປການ. ກາງເວັນແລ້ວໄປຈັບເອົາ. ກາງຄືນຂ້ອຍ ເຮົາມັກອີ່ຫຼີເດ້ ໄປການ ໄປການໝ່ອງເພິ່ນຈູດໄຮ່ລະ ມັນມີແບບຕົ້ນໜໍ່ ຕົ້ນໜໍ່ໄມ້ເຫັນບໍ່? ເຮົາອັນນັ້ນແບບຫຍັງເກາະເພິ່ນເອີ້ນ ລືມລະ ສາລາ. ອັນໃດ? ຕົ້ນຫຍັງ? ຕົ້ນອັນນັ້ນ ແລ້ວເຮົາຂຶ້ນຈັບເອົາ. ຕົ້ນແບບໃດ? ຕົ້ນໜໍ່ໄມ້ເດ້ ຕົ້ນໜໍ່ໄມ້ໂຕມັນໄໝ້ແລ້ວ ມັນຍັງມີນະເດ້ ຍັງມີໃບໆນະ. ແລ້ວເຮົາຂຶ້ນໄປເກັບ. ເອີ ຈັກຈັ່ນມັນຢູ່ຫັ້ນ. ແມ່ນ. ກະຢູ່ໝ່ອງຕົ້ນໄມ້. ໄປກ້ານກາງຄືນນີ້ກະຄັກຢູ່ ໄປກ້ານກາງຄືນເນາະ. ໄດ້ຫຼາຍ. ເອີ ເພິ່ນໄດ້ອາບນ້ຳ ເພິ່ນດີໃຈເນາະ ອາລົມດີຄັກປານຫຍັງບາດນີ້. ເມື່ອກີ້ນີ້ໄຫ້ຢາກກິນເຂົ້າ. ນີ້ ຂ້ອຍປ້ອນເພິ່ນ. ເອີ ຖືກໃຈເພິ່ນບາດນີ້. ກິນອີກນະບ່າວ. ກິນຫຍັງ? ກິນ ກິນໃຫ້ໝົດ. ຈັກກະຈັ່ນນະ? ໂດຍ. ກິນ ກໍກິນນຳກັນນັ້ນແຫຼະ. ກິນ. ເບິ່ງຊິຊີມອີກໂຕໜຶ່ງກ່ອນ. ເຮົາບໍ່ກິນໄດ໋. ເປັນຫຍັງ? ມັນມີໂຕແມ່ກັບໂຕຜູ້ເດ້ພີ່ນ້ອງ. ເບິ່ງຊີມເບິ່ງກ່ອນເດີ. ຄ່ອຍຂົ້ວ ຄ່ອຍເກືອ. ເບິ່ງ. ແນວນັ້ນແຫຼະມັນຈັ່ງແຊບ. ຕຳນີ້ກໍແຊບໄດ໋ ກ້ອຍໃສ່ກັບໝາກມ່ວງນີ້. ແຊບຢູ່ບໍ່ນະບ່າວ? ແຊບຢູ່. ໜໍ່ໄມ້ໄວ້ແລ້ວໃຫ້ພາກຂອງເຮົາເບິດເນົ່າ. ບໍ່? ໂດຍ. ນ້ອງໄວບໍ່? ແມ່ນ ເພິ່ນໄປຫາ. ເອີ ຊາວບ້ານຂ້ອຍລົງມາ ເພິ່ນກໍພາກໃຫ້. ໃຜລົງມານັ້ນນະ? ຄົນແຖວບ້ານຂ້ອຍ. ລົງມາພີ້? ເຮັດງານນີ້. ເພິ່ນເຮັດງານຫຍັງ? ງານນີ້. ອໍ ທຳງານໄມ້ມິກ. ເພິ່ນກໍໄດ້ຝາກມາໃຫ້. ອໍ ນ້ອງໄວບໍ່ໄປຫາໜໍ່ໄມ້ນີ້? ໂດຍ ໜໍ່ໄມ້ລັ່ນແນ່ ໜ້ອຍດຽວ ໜໍ່ໄມ້ລັ່ນ. ເອີ ຫາກແຕ່ວ່າໜໍ່ລັ່ນໄດ້ແຊບ. ໂດຍ ອ້າຍກິນມັກໂຕນັ້ນ. ແມ່ນ ຄັກຢູ່ ໜໍ່ລັ່ນນະ. ເປັນຈັ່ງໃດ? ແຕ່ວ່າເອົາກິນເພິ່ນມັກຢູ່ໃດ໋ ຕຳກ້ອຍກັບໝາກມ່ວງຄັກເອີຍ. ຕຳພໍກິນໄດ້ຢູ່ ຕຳ. ເອົາ ຂົ້ວກໍແຊບຄືກັນ ໄດ້ຢູ່. ເປັນໄດ ເພິ່ນກໍຮຽນສອບຄືກັນບໍ່ ທາງນັ້ນ ນ້ອງໄວເພິ່ນກໍໄດ້? ໂດຍ. ເອີ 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 ຫຍອກອີກ ຫຍອກອີກ. ນັບມື້ນະເຈົ້າ. ພຸ້ນ ຊື້ລົດເຂັນພຸ້ນເດີ ມາໃຫ້ເພິ່ນເດີ ມັນຈັ່ງບໍ່ເມື່ອຍອຸ້ມ. ລາວເວົ້າ ໄດ້ເນາະຂົມ. ແຊບກໍອົດເອົານີ້ແຫຼະ ໃຜຊິໄປກິນ ຍັງກິນຢາຢູ່. ຢາຢູ່. ຊື້ລົດເຂັນມາແລ້ວໃຫ້ເພິ່ນນັ່ງປັບລົງຫັ້ນ ໃຫ້ເພິ່ນກະຕືເປງເພິ່ນບາດນີ້. ເຮົາກໍນັ່ງນີ້ແຫຼະ ເຊືອກຜູກໄວ້ ຜູກລົດເຂັນເອົາໄວ້ເດີ. ລົງໜອງແຫຼະ. ມັນຈັ່ງບໍ່ເມື່ອຍ. ລອຍນ້ຳນຳເປັດ. ເອີ ໃຄຢູ່ ມັນຊິໄດ້ລອຍ. ຍັງບໍ່ທັນໄດ້ລອຍຊ້ຳນະ. ໂອ້ຍ ຕົວນະບ່າວ ນະບ່າວກໍບອກກິນສົ້ມຂົມໆນີ້ ອຸດສ່າຕີນານຽນ. ມັນກໍມາຕົວະລະບ່າວໃຫ້ກິນໜໍ່ຂົມນີ້ນະ. ຂົມປານມັນຫຍັງ. ບໍ່ກິນແຫຼະເນາະ ຈັກຢູ່. ບໍ່ ນີ້ມັນຫວານເດ້. ຫວານກໍບໍ່ກິນ. ຄະລຳກ່ອນຊ່ວງນີ້ ບໍ່ໄຫວລະ. ນີ້ໜໍ່ລັນນະບ່າວ. ໜໍ່ລັນ. ບໍ່ແມ່ນໜໍ່ລັນນະ. ໜໍ່ລັນໝົດ. ແກງໝົດ ເນາະ ມັນບໍ່ຫຼາຍ ທີ່ວ່ານັ້ນຢູ່ ທີ່ວ່າຍັງຢູ່. ຕົວນະບ່າວກັນນະບ່າວ. ຈັກມື້? ສາມສີ່ມື້. ສາມສີ່ມື້ພຸ້ນໄດ້ມາຮອດເນາະ. ເອີ ນີ້ໜໍ່ລັນນະບ່າວ. ບໍ່ ລະບ່າວບໍ່ກິນໜໍ່ຫຍັງກະບໍ່ມັກ ຄະລຳກ່ອນຊ່ວງນີ້. ເຮີ້ຍ ບໍ່ແຊບ ບໍ່ແຊບ. ເອີ ກິນໂລດ ກິນໂລດ ຂອບໃຈຫຼາຍໆ. ກິນລະບ່າວ ກິນຢູ່. ກິນແລ້ວ ສອງໂຕເລີຍເດ້. ສອງໂຕກິນໝົດນີ້ເລີຍນະ. ບໍ່ມີໃຜກິນ ເນາະ. ບໍ່ມີຜູ້ມັກບໍ່? ມັກແຕ່ ມັນຫຼາຍໂພດບໍ່? ບໍ່ ບໍ່ກິນ. ຫື? ບໍ່ຢາກດຽວນີ້ ຊ່ວງມັນຢາກ ຢາກ ຕອນບໍ່ຢາກ ບໍ່ຢາກ. ຕອນມີຊິບໍ່ຢາກ ຕອນຍັງມີ ຕອນ ບໍ່ແມ່ນ ຕອນມີຊິບໍ່ຢາກ ຕອນບໍ່ມີຊິຢາກ. ບໍ່ປານໃດ. ຢູ່ບ້ານກໍມີຫຼາຍຢູ່ບໍ່? ມີຄືກັນບໍ່? ມີ ແຕ່ບໍ່ຫຼາຍ ຢູ່ນີ້ຫຼາຍເດ້. ເອີ ບ້ານຂ້ອຍບໍ່ຫຼາຍ. ຂ້ອຍຊະນິດຂ້ອຍບໍ່ມັກເດີ. ຄື ຄືຕັກກະແຕນ. ຕາຍ ຊ່າງບໍ່ມັກແທ້ ຂອງແຊບເດ້ນະ. ແນວບິດນີ້ນະ ແລ້ວກໍອັນນີ້ ແລ້ວກໍຈິລໍ. ບໍ່ມັກບໍ່? ເອີ ເຂົາໄປຫາ ໄປຫາຊື່ໆ ແລ້ວບໍ່ໄດ້ກິນ. ຊ່າງວ່າແທ້ ຄັກແທ້ໄດ໋ນັ້ນນະ ຕັກກະແຕນຈິລໍ. ແລ້ວແຕ່ຜູ້ມັກ. ສັດມີປີກບໍ່ມັກບໍ່? ເຂົາກິນຢູ່ ແຕ່ກິນໜ້ອຍ. ບັດປີ້ງໄກ່ຊີໂນຄືມັກແທ້ຊະ? ກໍມັກແຫຼະເນາະ. ນັ້ນ ຊີໂນ ມີປີກໄດ້ນັ້ນນະ. ບໍ່ ເອົ້າ ໄກ່ມັນມີປີກໄດ້ ໄກ່ອະເນາະ. ບໍ່ ເອີ ຊ່າງເວົ້າຫຼາຍ. ແຊບຕິຕິ. ລົງໄປໄດ້ກິນຢູ່ບໍ່ ລົງໄປນະ? ໂດຍ. ລົງໄປທ່ຽວຕອນນັ້ນໄດ້ກິນຢູ່ບໍ່? ໂດຍ. ໄດ້ກິນຢູ່ເນາະ. ໂດຍ. ເອີ ເຫັນບໍ່ ເພິ່ນຂາຍເຕັມສະຢູ່ແຖວນະ. ພິລຶກພິໂລອີ່ຫຼີ. ພິລຶກພິໂລອີ່ຫຼີ. ແນວມັນແຫຼະ ວ່າມັນເປັນອາຫານ ເປັນເອກະລັກ ນະບ່າວ. ຫຶ? ທາງໃດເຂົ້າບ້ານໂຄກ? ທາງໃດເຂົ້າບ້ານໂຄກຊັ້ນບໍ່? ເຈົ້າເຫັນຢູ່ບໍ່ ຮອດວົງວຽນນະ? ວົງວຽນ ວົງວຽນໜຶ່ງນະ. ບໍ່ຮູ້. ເອົ້າ ມັນກ່ອນຊິໄປຮອດຄິວລົດ. ເອີ ມັນຊິມີວົງວຽນຕົວໜຶ່ງ. ເຂົ້າໄປທາງພຸ້ນບໍ່? ມັນຊິມີເສັ້ນລົງຈັ່ງຊີ້. ອໍ ລົງໄປຊີ້ນະ ນັ້ນແຫຼະ ເສັ້ນລົງປາກເຊນັ້ນນະ. ໂດຍ. ເສັ້ນລົງໄປປາກເຊ ເສັ້ນພາກໃຕ້ຂອງລາວນັ້ນນະ ເສັ້ນຕົວນັ້ນ. ລົງໄປພຸ້ນ ອັດຕະປອກຕະປືພຸ້ນ ລົງພຸ້ນເລີຍ ເສັ້ນນັ້ນແຫຼະ ລົງໄປຈາກວົງວຽນຕົວນັ້ນນະ ປະມານ 10 ປາຍຫຼັກ ເຂົ້າໄປໃນບ້ານນະກໍຮອດ ບໍ່ໄກປານໃດ. ທາງແວ່ກະຢູ່ບ້ານພິນເໜືອ. ຂົມຕິດປາກແລ້ວໂອ້ຍ. ອາໂກ ນັ້ນ ປານນັ້ນຍັງຊິມາຕົວະລະບ່າວ. ໂອເຄ ພີ່ນ້ອງເອີຍ ກໍຂຶ້ນມາຮອດຈອດເຖິງເປັນທີ່ຮຽບຮ້ອຍເນາະ. ໂດຍ. ດຽວທາງບ່າວຕູນຊິຈັດສັນມາໄວ້ໃຫ້ກ່ອນ ດຽວມັນຊິເສຍເວລາທາງອ້າຍຊ່າງເຮົາ ເພາະວ່າເຫັນໃຈຢູ່ພີ່ນ້ອງ ເດັ້ງແດ່ເນາະ ເພາະວ່າຊິໄປເຮັດເຮືອນທາງພໍ່ຕູ້ແຂວບ້ອງນັ້ນນຳແດ່ນະ ຢ້ານວ່າເພິ່ນຖ້າຂໍມານີ້. ພໍ່ຕູ້ 7 ປີ ຂ້ອຍມັກເອີ້ນ. ສາຍາລາວກໍພໍ່ຕູ້ 7 ປີນັ້ນແຫຼະ ເອີ້ນແນວໃດກໍໄດ້ນະ ລາວນະ ສະບາຍ. ລາວບໍ່ຄືສູ່ຕົວເອງນະ. ອາລົມດີເດ້ ແຕ່ວ່າຍອມຮັບໄປແລ້ວຂະຫຍັນພີ່ນ້ອງເອີຍ ຍອມຮັບຢູ່ເນາະ. ອ່ະ ໂອເຄ ແບບນີ້ປະ ກ່ອນລາກິນອີກ. ເອີ ກ່ອນລາກິນອີກບໍ່? ດຽວຈັ່ງຄ່ອຍກິນນຳຫຼັງດອກ. ເອົາ ສະບາຍດີລະ ສະບາຍດີເດີ ສະບາຍດີນາງ. ເອີ ມາໃໝ່ນີ້. ເອີ ໄປພີ່ນ້ອງເອີຍ ທາງບ່າວຕູນກໍຊິໄດ້ຂໍລ່ຳລາລະຄົບ ຈົບຄລິບລົງໄວ້ພຽງສ່ຳນີ້ກ່ອນເນາະ. ຈັ່ງໃດກໍຂໍຂອບບຸນຂອບຄຸນເດີພີ່ນ້ອງເດີ ທີ່ເຂົ້າມາເປັນກຳລັງແຮງໃຈໃຫ້ກັບບ່າວຕູນໂດຍຕະຫຼອດມາເນາະ. ສຳລັບຄລິບນີ້ບ່າວຕູນຈົບລົງໄວ້ພຽງສ່ຳນີ້ກ່ອນ. ພົບເຈີກັນຄລິບໜ້າພີ່ນ້ອງ ຢູ່ດີມີແຮງ ສະບາຍດີເດີພີ່ນ້ອງເດີ.